ປະຊາຊົນແຂວງຊຽງຂວາງ ໄດ້ນຳໃຊ້ຊິ້ນສ່ວນຂອງເຮືອບິນເກົ່າມາເຮັດເປັນບ່ວງເພື່ອຂາຍເປັນສິນຄ້າ, ເຊິ່ງມື້ໜຶ່ງສາມາດຜະລິດໄດ້ສູງເຖິງ 1,500 ກ້ານ, ຕົກເປັນເງິນແມ່ນຈຳນວນ 3 ລ້ານກວ່າກີບ. ຖ້າເວົ້າເຖິງບ່ວງຊຽງຂວາງ ແມ່ນເປັນເອກະລັກທີ່ບໍ່ຄືບ່ອນອື່ນ, ເຊິ່ງມີຫຼາຍຄອບຄົວໃນແຂວງຊຽງຂວາງໄດ້ຜະລິດບ່ວງເພື່ອຂາຍເປັນສິນຄ້າ, ສາມາດສ້າງລາຍຮັບໃຫ້ແກ່ຄອບຄົວໄດ້ເປັນຈຳນວນຫຼາຍ, ເຊິ່ງໃນນັ້ນມື້ໜຶ່ງສາມາດຜະລິດໄດ້ຈຳນວນ 800 ຫາ 1,500 ກ້ານ, ໂດຍຂາຍໃນລາຄາກ້ານລະ 2,500 ກີບ, ຕົກເປັນເງິນກໍປະມານ 2 ຫາ 3 ລ້ານກີບຕໍ່ມື້, ເຊິ່ງເປັນລາຍໄດ້ທີ່ດີຫຼາຍ. ບາງຄອບຄົວກໍເຮັດເປັນອາຊີບເສີມຫຼັງຈາກການເຮັດນາ. ທ່ານຜູ້ຊົມເຄີຍສົງໄສບໍ່ວ່າ ບ່ວງເຫຼົ່ານີ້ແມ່ນເພິ່ນເຮັດມາຈາກໃສ ແລະ ເອົາອັນໃດເຮັດຈຶ່ງເປັນສີຂາວແບບນີ້? ສຳລັບປະຊາຊົນຊາວຊຽງຂວາງ ແມ່ນເພິ່ນໄດ້ນຳເອົາຊິ້ນສ່ວນຂອງເຮືອບິນເກົ່າມາເຮັດເປັນບ່ວງ, ບໍ່ວ່າຈະເປັນຊິ້ນສ່ວນຫົວ ແລະ ປີກຂອງເຮືອບິນ, ລວມທັງພາກສ່ວນຕ່າງໆຂອງເຄື່ອງບິນ ກໍນຳມາເຮັດບ່ວງໄດ້ເຊັ່ນກັນ. ນອກຈາກນີ້ແລ້ວກໍຍັງມີຈານດາວທຽມ ແລະ ລູກລະເບີດເກົ່າຈຳນວນຫຼາຍທີ່ຊາວບ້ານໄດ້ນຳມາເຜົາ ເພື່ອເຮັດເປັນບ່ວງຈຳໜ່າຍເປັນສິນຄ້າ, ເຊິ່ງສະແດງເຖິງເອກະລັກຂອງແຂວງຊຽງຂວາງອີກດ້ວຍ. ການເຮັດບ່ວງແບບນີ້ ປະຊາຊົນສາມາດເຮັດໄດ້ແບບງ່າຍດາຍ, ພຽງແຕ່ຖອກໃສ່ເບົ້າຫຼໍ່ ແລ້ວປະໄວ້ບຶດໜຶ່ງກໍສາມາດແກະອອກມາໄດ້, ເພາະມີຄວາມແຂງໂຕໄວ ແລະ ເຢັນໄວ, ຈຶ່ງເຮັດໃຫ້ຜະລິດໄດ້ຈຳນວນຫຼາຍໃນແຕ່ລະມື້. ນອກຈາກການເຮັດບ່ວງແລ້ວ, ເພິ່ນຍັງຜະລິດເປັນສິນຄ້າຊະນິດຕ່າງໆຕື່ມອີກເຊັ່ນ ເຄື່ອງທີ່ລະນຶກ, ເຮັດເປັນຂອງຝາກຂອງຕ້ອນ, ປະຫຼັກແຂນ ແລະ ເຄື່ອງປະດັບຕ່າງໆນຳອີກ. ດັ່ງນັ້ນ, ຖ້າຫາກທ່ານໃດມີໂອກາດໄປທາງແຂວງຊຽງຂວາງ, ກໍຢ່າລືມແວ່ຊື້ບ່ວງອຸດໜູນປະຊາຊົນໄດ້, ເຊິ່ງລາຄາກ້ານລະ 2,500 ກີບ ແລະ ຕ້ອງຂໍຂອບໃຈເຈົ້າຂອງວິດີໂອນີ້ດ້ວຍ.